ເຈົ້າບອກເລີຍວ່າມີຫຼາຍເລື່ອງລາວແທ້ໆທີ່ເກີດຂຶ້ນໃນແຕ່ລະມື້ລະເວັນ, ບໍ່ວ່າຢູ່ແຕ່ບ້ານເຮົາ ຫຼື ອາຊຽນນຳກັນ ຫຼື ແມ້ແຕ່ກະທັ່ງໃນທົ່ວທຸກມຸມໂລກ ເຈົ້າທ່ານຜູ້ຊົມ, ມີຂ່າວຄາວມາກມາຍແທ້ໆ. ແຕ່ເຖິງຢ່າງໃດກໍແລ້ວແຕ່ ທ່ານຜູ້ຊົມຢ່າຊິລືມຊ່ອງນີ້ເດີເຈົ້າ. ເຮົາກໍຍັງຄົງເຮັດໄປຕາມຄອນເທັນທີ່ເຮົາມັກ ແລະກະເກີດຂຶ້ນແທ້ຢູ່ທີ່ບ້ານເຮົາ. ເຖິງແມ່ນວ່າຈະບໍ່ແມ່ນຂ່າວທີ່ມີຄວາມສົນໃຈຫຼາຍ, ແຕ່ແອັດມິນກໍຈະພະຍາຍາມອັບເດດຂໍ້ມູນຂ່າວຄາວ ແລະ ໂຄງການ ແລະກະອື່ນໆທີ່ເກີດຂຶ້ນຢູ່ບ້ານເຮົາ ມາຝາກມາຕ້ອນໃຫ້ກັບທ່ານຜູ້ຊົມ ຜູ້ທີ່ຢາກເຫັນບ້ານເມືອງເຮົາມີການພັດທະນາ. ເຈົ້າ, ສຳລັບໂຄງການນີ້ອີກ ເຈົ້າທ່ານຜູ້ຊົມ, ເປັນໂຄງການເກົ່າທີ່ເຮົາເຄີຍນຳມາສະເໜີ, ແຕ່ວ່າເພິ່ນໄດ້ມີການອັບເດດໃໝ່ ລ່າສຸດມື້ນີ້ນີ້ແຫຼະເຈົ້າເນາະ, ໃນວັນທີ 16 ທັນວາ 2025 ນີ້, ໂດຍທີ່ຂ່າວສານປະເທດລາວນີ້ ເພິ່ນກະເປີດເຜີຍໃຫ້ຮູ້ກ່ຽວກັບໂຄງການກໍ່ສ້າງຕຶກໂຮງແຮມຄອນໂດທີ່ສູງທີ່ສຸດໃນປະເທດລາວ, ແມ່ນວ່າຈະສຳເລັດໃນປີ 2028. ໂຄງການກໍ່ສ້າງຕຶກໂຮງແຮມ ແລະ ຄອນໂດ ໂຄງການລາວເຊັນເຕີ ທີ່ສູງທີ່ສຸດໃນ ສປປ ລາວ ມີທັງໝົດຈຳນວນ 46 ຊັ້ນ ໄດ້ເລີ່ມມີການກໍ່ສ້າງຢູ່ທີ່ບ້ານພະໂພ ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄາດການວ່າການກໍ່ສ້າງຈະສຳເລັດ ແລະ ເປີດໃຫ້ບໍລິການໃນປີ 2028. ທ່ານ ກົງ ເວີນຈົງ ຮອງຜູ້ອຳນວຍການບໍລິສັດສຽນເສິງ ລົງທຶນອະສັງຫາລິມະຊັບຈຳກັດ ກໍໄດ້ໃຫ້ສຳພາດໃນວັນທີ 15 ທັນວາ 2025 ນີ້ວ່າ ໂຄງການລາວເຊັນເຕີ ເປັນໂຄງການຮ່ວມມືກັນລະຫວ່າງກະຊວງປ້ອງກັນຄວາມສະຫງົບ ສປປ ລາວ ກັບບໍລິສັດສຽນເສິງ ລົງທຶນອະສັງຫາລິມະຊັບຈຳກັດ ແລະ ບໍລິສັດລາວມະຫາຊັບພັດທະນາຈຳກັດຜູ້ດຽວ. ໂຄງການດັ່ງກ່າວໄດ້ວາງສິລາລຶກ ແລະ ເລີ່ມລົງມືກໍ່ສ້າງໃນເດືອນຕຸລາປີ 2024 ທີ່ຜ່ານມາ, ໂດຍໄດ້ແບ່ງອອກເປັນສອງໄລຍະກໍ່ສ້າງຄື ໄລຍະທີໜຶ່ງ ແມ່ນການກໍ່ສ້າງຕຶກອາຄານ 12 ຊັ້ນ, ຕຶກຮອງ. ມາຮອດປັດຈຸບັນນີ້ ການກໍ່ສ້າງແມ່ນສຳເລັດໄປແລ້ວ 90 ເປີເຊັນ, ສ່ວນວ່າອາຄານ 46 ຊັ້ນ ທີ່ມີຄວາມສູງຢູ່ທີ່ 155 ແມັດ, ຊຶ່ງຈະກາຍເປັນຕຶກທີ່ສູງທີ່ສຸດໃນປະເທດລາວ ຖ້າຫາກກໍ່ສ້າງສຳເລັດແລ້ວ. ມາຮອດປັດຈຸບັນ ກຳລັງລົງມືກໍ່ສ້າງ, ຄາດວ່າການກໍ່ສ້າງຈະສຳເລັດໃນປີ 2028. ສຳລັບໂຄງການດັ່ງກ່າວຖືກອອກແບບໃຫ້ມີຄວາມຫຼູຫຼາພາຍໃນສອງອາຄານ ປະກອບມີໂຮງແຮມຫ້າດາວ, ຄອນໂດມິນຽມ, ສູນການຄ້າ, ຮ້ານອາຫານ, ສະລອຍນ້ຳກະຈົກໃສກາງແຈ້ງ, ສູນອອກກຳລັງກາຍ, ສະຖານທີ່ຈັດກອງປະຊຸມ, ສະຖານທີ່ຈັດງານລ້ຽງ ແລະ ອື່ນໆ. ຄາດວ່າພາຍຫຼັງກໍ່ສ້າງສຳເລັດ, ໂຮງແຮມ ແລະ ຄອນໂດດັ່ງກ່າວ ຈະກາຍເປັນສະຖານທີ່ຮັບຮອງແຂກສຳຄັນຂອງປະເທດ, ລວມເຖິງນັກທ່ອງທ່ຽວຕ່າງປະເທດທີ່ນັບມື້ນັບເພີ່ມຂຶ້ນ. ສຳລັບການກໍ່ສ້າງອາຄານແມ່ນນຳໃຊ້ເຄື່ອງມືທີ່ທັນສະໄໝ, ມີທີມງານນັກອອກແບບທີ່ມີຊື່ສຽງລະດັບສາກົນ, ມີແຫຼ່ງສະໜອງວັດສະດຸທີ່ມີຄຸນນະພາບ, ຍຶດໝັ້ນຕາມຫຼັກການຂອງການດຳເນີນທຸລະກິດຢ່າງຈິງໃຈ, ເປີດກວ້າງ, ເຕີບໃຫຍ່ ແລະ ມີຜົນປະໂຫຍດຮ່ວມກັນມາໂດຍຕະຫຼອດ, ເປັນຜູ້ນຳໃນຂະແໜງການພັດທະນາອະສັງຫາລິມະຊັບ. ຂະນະດຽວກັນນັ້ນ ຍັງຕັ້ງໜ້າຂະຫຍາຍທຸລະກິດຂະແໜງການຄ້າສາກົນ, ມຸ່ງໝັ້ນໃຫ້ບໍລິການອຳນວຍຄວາມສະດວກແບບຄົບວົງຈອນໃຫ້ແກ່ລູກຄ້າ ແລະ ແກ້ໄຂບັນຫາທາງການຄ້າໃຫ້ແກ່ລູກຄ້າອີກດ້ວຍ, ເພື່ອບັນລຸການພັດທະນາເສດຖະກິດ, ສັງຄົມ ແລະ ສິ່ງແວດລ້ອມຢ່າງກົມກ່ຽວ, ສ້າງສາຕົວເມືອງໃຫ້ມີຄວາມສີວິໄລ ແລະ ເປັນທີ່ໜ້າຢູ່ໜ້າອາໄສ, ພ້ອມທັງປະກອບສ່ວນເຂົ້າໃນການປັບປຸງຕົວເມືອງ ແລະ ພັດທະນາແບບຍືນຍົງຢ່າງຫ້າວຫັນ. ໂຄງການລາວເຊັນເຕີ ຕັ້ງຢູ່ບ້ານພະໂພ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍຫຼັງກໍ່ສ້າງສຳເລັດ ແລະ ເປີດໃຫ້ບໍລິການ, ຈະສາມາດສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ. ປັດຈຸບັນ, ໂຄງການດັ່ງກ່າວແມ່ນເປີດໃຫ້ຈັບຈອງຄອນໂດເປັນທີ່ຮຽບຮ້ອຍແລ້ວ. ເຈົ້າ, ອີກມຸມໜຶ່ງຂອງໂຄງການກໍ່ສ້າງລາວເຊັນເຕີ ທັງສອງຕຶກນີ້ແມ່ນໃນໂຄງການດຽວກັນເບິດເລີຍເດີເຈົ້າ. ນີ້ ທ່ານກໍຈະເຫັນວ່າເພິ່ນຂຽນບອກເນາະ ບໍລິສັດສຽນເສິນ ເປັນການຮ່ວມມືກັນລະຫວ່າງກະຊວງປ້ອງກັນຄວາມສະຫງົບ ແລ້ວກໍບໍລິສັດສຽນເສິງຈາກຮົງກົງເນາະ ຮົງກົງ ປະເທດຈີນ ສປ ຈີນ. ສ່ວນຕຶກເຟສທີ 2 ເປັນຕຶກທີ່ສູງທີ່ສຸດ ກຳລັງກໍ່ສ້າງຢູ່ໃນຕອນນີ້ປະມານສີ່ຊັ້ນ ລວມທັງຊັ້ນໃຕ້ດິນ. ແຕ່ວ່າຖ້າຫາກສ້າງແລ້ວນີ້ກໍຈະກາຍເປັນຕຶກສູງທີ່ສຸດໃນລາວແທນລາຊະວົງ, ແຕ່ວ່າຍັງຄົງຊິບໍ່ແມ່ນສູງທີ່ສຸດອີກ ເພາະວ່າຍັງມີຫຼາຍໂຄງການທີ່ກຳລັງຈະເກີດຂຶ້ນຕື່ມ. ເອົາ ອັບເດດໃຫ້ສຳລັບຜູ້ທີ່ວ່າ ທ່ານໃດທີ່ສົນໃຈກ່ຽວກັບເລື່ອງ ມັກຮັກໃນເລື່ອງການກໍ່ສ້າງເນາະ. ຕຶກນີ້ນີ້ເພິ່ນກະມີບ່ອນຈອດລົດເນາະ, ເຮັດເປັນບ່ອນຈອດລົດນຳນີ້ ຊັ້ນນີ້ ຄືເຫັນນີ້ຊີ້ ບ່ອນຈອດລົດ ແລ້ວຂຶ້ນໄປຈະຄ່ອຍເປັນບ່ອນຕຶກໃຊ້ສອຍເນາະເຈົ້າ ປະມານນັ້ນເດີ. ສະຖານທີ່ຕັ້ງກໍຢູ່ທີ່ຖະໜົນພູວຽງ ນະຄອນຫຼວງວຽງຈັນ. ຫຼາຍເສັ້ນທາງເຮັດງາມເດ້ ດຽວນີ້ ປູກຕົ້ນໝອກຕົ້ນໄມ້ດອກໄມ້ໃສ່ງາມ ສະຫຼອງວັນຊາດຄົບຮອບ 50 ປີ. ເສັ້ນທາງວົງວຽນຫຼາຍຈຸດຫຼາຍບ່ອນ ດຽວນີ້ ໂດຍສະເພາະແມ່ນໃນຕົວເມືອງນີ້ ປະດັບປະດາໃໝ່ ປູກດອກໄມ້ໃສ່ງາມເນາະເຈົ້າ. ນີ້ ຄືຈັ່ງຊີ້ແຫຼະ ຄືເຫັນນີ້ນະ ໂອ້ ງາມ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ງາມອີ່ຫຼີເນາະ. ຫວັງຢ່າງຍິ່ງວ່າຄົງຈະງາມຕະຫຼອດໄປເນາະ. ຢາກໃຫ້ງາມຕະຫຼອດໄປ ແລ້ວອັບເດດຕຶກສູງພ້ອມເນາະ. ໂອ້ ຕຶກທີ່ສູງທີ່ສຸດໃນລາວ ຖ້າຫາກສ້າງສຳເລັດເດ້ ແມ່ນວ່າຈະກາຍເປັນຕຶກທີ່ສູງທີ່ສຸດ, ແຕ່ວ່າຕອນນີ້ຍັງເປັນຕຶກລາຊະວົງພະລາຊາ. ເອົາ ຂໍໃຫ້ສ້າງແລ້ວໄວໆເດີເຈົ້າ. ເຈົ້າທ່ານຜູ້ຊົມ, ນອກຈາກທີ່ບອກຂ່າວທ່ານຜູ້ຊົມໄປແລ້ວ, ທາງແອດມິນເອງກໍຈະພາທ່ານຜູ້ຊົມເບິ່ງໂຄງການກໍ່ສ້າງທີ່ເກີດຂຶ້ນຢູ່ທີ່ປະເທດລາວ. ເອົາລະ ຢ່າລືມກົດຕິດຕາມໃຫ້ເດີເຈົ້າ. ແລະສຳລັບຄລິບນີ້ເຈົ້າທ່ານຜູ້ຊົມ, ແອດມິນກໍຈະພາທ່ານຜູ້ຊົມມາຮູ້ຈັກກັບນີ້ໂຄງການລາວເຊັນເຕີ. ລາວເຊັນເຕີນີ້ແມ່ນເປັນໂຄງການຄອນໂດ ແລະກະໂຮງແຮມຫຼູ, ເຊິ່ງວ່າມີຄວາມສູງ, ຖ້າຫາກວ່າຖືກສ້າງສຳເລັດແລ້ວ ກໍຈະມີຄວາມສູງທີ່ສູງທີ່ສຸດຢູ່ໃນນະຄອນຫຼວງວຽງຈັນນັ້ນເອງເຈົ້າທ່ານຜູ້ຊົມ. ແລະສຳລັບໂຄງການລາວເຊັນເຕີນີ້ ຕັ້ງຢູ່ໃຈກາງຂອງທາງນະຄອນຫຼວງວຽງຈັນ, ຫ່າງອອກຈາກທາງຫ້າງສັບພະສິນຄ້າ ຫຼືວ່າພາກຊັນບໍ່ໄກບໍ່ໄກ ພຽງແຕ່ 300 ແມັດເທົ່ານັ້ນ. ແລ້ວໂຄງການນີ້ ຕຶກນີ້ມີຄວາມສູງຢູ່ທີ່ 155 ແມັດນັ້ນເອງເຈົ້າທ່ານຜູ້ຊົມ. ມີທັງໝົດຢູ່ທີ່ 46 ຊັ້ນ, ຖືວ່າເປັນໂຄງການໜຶ່ງທີ່ໂດດເດັ່ນ ແລະກະມີຄວາມເປັນເອກະລັກສະເພາະຕົວ. ເຮົາສາມາດຫຼຽວເບິ່ງວິວທິວທັດທົ່ວນະຄອນຫຼວງວຽງຈັນໄດ້, ເຫັນວິວແຄມແມ່ນ້ຳຂອງໄດ້ຢ່າງງາມໆເລີຍເຈົ້າທ່ານຜູ້ຊົມ. ແລະອີກເທື່ອໜຶ່ງ ຖ້າຫາກໂຄງການນີ້ຖືກສ້າງສຳເລັດແລ້ວ ແມ່ນຈະເປັນສັນຍະລັກໃໝ່ ແລະກະຊິເປັນໃບໜ້າໃບຕາໃໝ່ຂອງທາງນະຄອນຫຼວງວຽງຈັນອີກ, ເພາະວ່ານະຄອນຫຼວງວຽງຈັນໃນຕອນນີ້ແມ່ນວ່າມີຕຶກໂຜ່ຂຶ້ນມາຫຼວງຫຼາຍເຊັ່ນດຽວກັນ. ເຮົາມາລໍຖ້າເບິ່ງອີກ 5 ປີ 10 ປີ ວ່າຈະເປັນຈັ່ງໃດເນາະເຈົ້າທ່ານຜູ້ຊົມ. ນີ້ຄືໂຄງການລາວເຊັນເຕີ. ແລ້ວຖ້າຫາກວ່າທ່ານຜູ້ຊົມຮັກມັກໃນການນຳສະເໜີຂອງທາງແອດມິນ ກໍຢ່າລືມຝາກກົດຕິດຕາມ, ກົດໄລ, ກົດແຊ ແລະກໍສິ່ງທີ່ສຳຄັນ ຢ່າລືມກົດຕິດຕາມໃຫ້ແດ່ເດີ, ເພາະວ່າຖ້າຫາກກົດຕິດຕາມ ມັນກໍຈະຊ່ວຍທ່ານຜູ້ຊົມໄດ້ເຫັນ. ສະນັ້ນ ຂອບໃຈຫຼາຍໆເຈົ້າທ່ານຜູ້ຊົມ.